ຮ່ວມນະມັດສະການພະອາຈານໃຫຍ່ ພະເຖລະທຸກພະອົງ, ຄະນະປະທານ, ຜູ້ແທນກອງປະຊຸມໃຫຍ່ ແລະ ແຂກທີ່ມີກຽດທີ່ນັບຖື. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ປີຕິຊົມຊື່ນເປັນຢ່າງຍິ່ງທີ່ໄດ້ຖືກເຊີນເຂົ້າຮ່ວມ ມີຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ເຊິ່ງເປັນເຫດການການເມືອງທີ່ມີຄວາມໝາຍສຳຄັນຍິ່ງໃນນາມໃນການທົບທວນ ແລະ ການສືບຕໍ່ເພີ່ມເຕີມເສີມຂະຫຍາຍມູນເຊື້ອແຫ່ງມະຫາສາມັກຄີ ແລະ ການສ້າງກຳລັງແຮງສັງລວມຂອງທົ່ວປວງຊົນລາວທັງຊາດ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາໃນໄລຍະໃໝ່. ໃນໂອກາດນີ້ ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍບັນດາສະຫາຍຄະນະກຳມະການສູນກາງແນວລາວສ້າງຊາດ ກໍຄືຄະນະກຳມະການແນວລາວສ້າງຊາດແຕ່ລະຂັ້ນ ທີ່ໄດ້ເອົາໃຈໃສ່ຫ້າງຫາກະກຽມດ້ານຕ່າງໆຢ່າງຕັ້ງໜ້າ ແລະ ຈັດດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ດ້ວຍບັນຍາກາດຟົດຟື້ນ, ມີຊີວິດຊີວາ, ສ່ອງແສງໃຫ້ເຫັນຄວາມສາມັກຄີປອງດອງ ແລະ ມູນເຊື້ອອັນດີງາມ ແລະ ສະຫງ່າລາສີຂອງອົງການແນວລາວສ້າງຊາດຂອງພວກເຮົາ. ໃນໂອກາດນີ້ ຂ້າພະເຈົ້າຂໍສະແດງຄວາມຄຳນັບຊົມເຊີຍກອງປະຊຸມໃຫຍ່ຄັ້ງນີ້ຢ່າງສຸດອົກສຸດໃຈ. ຮຽນຄະນະປະທານ, ບັນດາທ່ານ, ບັນດາສະຫາຍທີ່ນັບຖືຮັກແພງ, 76 ປີກ່ອນນີ້ ກອງປະຊຸມໃຫຍ່ແນວລາວຕໍ່ຕ້ານທົ່ວປະເທດ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 13 ສິງຫາ ປີ 1950 ແລະ ໄດ້ຕົກລົງບັນຫາສຳຄັນທີ່ຖືວ່າເປັນເຫດການ ແລະ ບາດລ້ຽວປະຫວັດສາດຂອງຊາດລາວເຮົາ ນັ້ນແມ່ນການສ້າງຕັ້ງແນວລາວອິດສະຫຼະ ເຊິ່ງເປັນອົງການແນວໂຮມແຫ່ງຊາດຂອງຊາດລາວ ທີ່ເປັນຕົວແທນອັນແທ້ຈິງຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ແລະ ຖືໄດ້ວ່າເປັນກອງປະຊຸມຜູ້ແທນທົ່ວປະເທດຄັ້ງທີໜຶ່ງຂອງອົງການແນວລາວສ້າງຊາດ ທີ່ເປັນອົງການແນວໂຮມແຫ່ງຊາດຂອງປະເທດເຮົາ ເພື່ອປຸກລະດົມກຳລັງແຮງທົ່ວທັງຊາດ ເພື່ອຕໍ່ສູ້ປະຕິວັດປົດປ່ອຍຊາດພາຍໃຕ້ການນຳພາຂອງພັກ. ກອງປະຊຸມຄັ້ງນັ້ນໄດ້ວາງໂຄງການການເມືອງ 12 ຂໍ້ ແລະ ສ້າງຕັ້ງລັດຖະບານລາວຕໍ່ຕ້ານຂຶ້ນໄດ້ສຳເລັດ, ອັນເປັນບາດລ້ຽວສຳຄັນທີ່ເຮັດໃຫ້ການຕໍ່ສູ້ຂອງປະຊາຊົນລາວຕ້ານກັບລັດທິລ່າເມືອງຂຶ້ນ. ເຫດການດັ່ງກ່າວໄດ້ກາຍເປັນຂະບວນການທີ່ນັບມື້ນັບກວ້າງຂວາງ ພາຍໃຕ້ການນຳພາຂອງພັກປະຊາຊົນລາວໃນເວລານັ້ນ, ເຮັດໃຫ້ຂະບວນການປະຕິວັດສາມາດເຕີບໃຫຍ່ຂະຫຍາຍຕົວເປັນກ້າວໆ ແລະ ເຮັດໃຫ້ການຕໍ່ສູ້ກູ້ຊາດໄດ້ດຳເນີນຈາກໄຊຊະນະນີ້ໄປສູ່ໄຊຊະນະໃໝ່ໃຫຍ່ຫຼວງກວ່າເກົ່າ, ຈົນເຖິງໄຊຊະນະສຸດທ້າຍ ຄືການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975. ຕໍ່ຈາກນັ້ນມາ, ແນວລາວສ້າງຊາດ ຜູ້ສືບທອດມູນເຊື້ອພາລະກິດອັນຍິ່ງໃຫຍ່ຂອງແນວລາວອິດສະຫຼະ ແລະ ແນວລາວຮັກຊາດ ໄດ້ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງຕົນເປັນສະໄໝໆມາ. ມາຮອດມື້ນີ້ ພວກເຮົາໄດ້ສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງແນວລາວສ້າງຊາດໃນທົ່ວປະເທດຂຶ້ນ ຕະຫຼອດ 76 ປີແຫ່ງການກໍ່ຕັ້ງ ແລະ ການດຳເນີນການເຄື່ອນໄຫວຂອງຕົນ, ອົງການແນວໂຮມແຫ່ງຊາດອັນມີກຽດສະຫງ່ານີ້ ໄດ້ສືບຕໍ່ເປັນອົງການຈັດຕັ້ງການເມືອງສັງຄົມ ທີ່ຕັ້ງຕໍ່ບໍລິສຸດຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນ ທີ່ຍາມໃດກໍເສີມຂະຫຍາຍທາດແທ້ປະຕິວັດຢ່າງສະເໝີຕົ້ນສະເໝີປາຍ, ເປັນຜູ້ຖືຄັນທຸງນຳໜ້າໃນການເຕົ້າໂຮມກ້ອນກຳລັງມະຫາສາມັກຄີໃນວົງຄະນະຍາດແຫ່ງຊາດລາວ ປະກອບສ່ວນອັນໃຫຍ່ຫຼວງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດ ກໍຄືການບູລະນະລະບອບປະຊາທິປະໄຕປະຊາຊົນຂອງປະເທດເຮົາ ບົນເສັ້ນທາງກ້າວຂຶ້ນສູ່ສັງຄົມນິຍົມ. ໃນທ່າມກາງບັນຍາກາດອັນມີຄວາມໝາຍສຳຄັນນີ້, ພວກເຮົາມີຄວາມຄຶດຄະນຶງຫາ ແລະ ຈົດຈຳລ້ຳລຶກບຸນຄຸນ ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ບັນດາອະດີດການນຳ, ບັນດາອະດີດຜູ້ນຳທີ່ເຄົາລົບຮັກຂອງພັກ ແລະ ຂອງຊາດເຮົາ ທີ່ໄດ້ຮ່ວມກັນລິເລີ່ມບຸກເບີກກໍ່ສ້າງ ແລະ ນຳພາວຽກງານແນວໂຮມຂອງປະເທດເຮົາ, ພ້ອມທັງຂໍສະແດງຄວາມຮູ້ບຸນຄຸນຢ່າງສຸດເຊິ່ງຕໍ່ບັນດາສະຫາຍຜູ້ນຳພັກລັດ, ບັນດາຄະນະນຳ ແລະ ກຳມະການແນວລາວສ້າງຊາດທຸກໆຂັ້ນ, ຕະຫຼອດເຖິງພະນັກງານ, ນັກລົບປະຕິວັດ, ຜູ້ຊົງຄຸນວຸດທິ ແລະ ປະຊາຊົນຊັ້ນຄົນຕ່າງໆ ທີ່ໄດ້ອຸທິດຕົນເພື່ອຄວາມເປັນເອກະລາດແຫ່ງຊາດ ແລະ ເພື່ອອິດສະຫຼະພາບ ແລະ ຄວາມຈະເລີນພັດທະນາ ແລະ ຄວາມຮົ່ມເຢັນເປັນສຸກຂອງປະຊາຊົນລາວບັນດາເຜົ່າ, ເຊິ່ງໄດ້ສ້າງວີລະກຳອັນລ້ຳເລີດໄວ້ ໃຫ້ລຸ້ນຄົນນີ້ ແລະ ລຸ້ນຄົນຕໍ່ໄປໄດ້ດຳລົງຊີວິດ ແລະ ທຳມາຫາກິນຢ່າງມີຄວາມສະຫງົບສັນຕິໃນວັນນີ້ ແລະ ວັນຂ້າງໜ້າຕໍ່ໆໄປ. ບັນດາທ່ານແຂກທີ່ມີກຽດທີ່ນັບຖືຮັກແພງທັງຫຼາຍ, ໄລຍະ 5 ປີຜ່ານມາ, ເຖິງສະພາບແວດລ້ອມຂອງໂລກໄດ້ມີການຜັນແປຢ່າງໄວວາ, ຢ່າງສັບສົນ, ຜົນກະທົບຕໍ່ສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງຢູ່ໃນໂລກ, ສະພາບການຂອງສາກົນດັ່ງກ່າວນັ້ນ ຍ່ອມສົ່ງຜົນກະທົບຢ່າງຫຼີກລ່ຽງບໍ່ໄດ້ຕໍ່ປະເທດຂອງພວກເຮົາ. ນອກນັ້ນ, ຍັງໄດ້ປະເຊີນໜ້າກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຢ່າງໜັກໜ່ວງຮອບດ້ານ, ລວມທັງຜົນພວງຈາກຜົນກະທົບຈາກການລະບາດຂອງໂຄວິດ-19 ໃນເວລາດຽວກັນນັ້ນ, ບັນຫາຫຍໍ້ທໍ້ໃນສັງຄົມກໍເກີດຂຶ້ນຕາມໆມາ ຕໍ່ພາຍໃນ ແລະ ຕໍ່ປະຊາຊົນທົ່ວປະເທດ. ແຕ່ພາຍໃຕ້ການນຳພາຂອງສູນກາງພັກແນວລາວສ້າງຊາດແຕ່ລະຂັ້ນ ໄດ້ຖືສຳຄັນ ໄດ້ເອົາໃຈໃສ່ຊີ້ນຳຈັດຕັ້ງເຄື່ອນໄຫວວຽກງານແນວໂຮມຂອງປະເທດເຮົາ ທີ່ໄດ້ຮັບການປັບປຸງ ແລະ ຂະຫຍາຍຕົວຢ່າງໜັກແໜ້ນ. ເຊິ່ງນອກຈາກການນຳເອົາບັນດາແນວທາງ, ມະຕິ, ຄຳສັ່ງຂອງພັກ ກໍຄືຂໍ້ກຳນົດ, ກົດໝາຍຕ່າງໆ ໄປໂຄສະນາສຶກສາອົບຮົມໃຫ້ປະຊາຊົນບັນດາເຜົ່າ ໃຫ້ມີຄວາມຮັບຮູ້ເຂົ້າໃຈ ແລະ ຕື່ນຕົວເຂົ້າໃນການຈັດຕັ້ງປະຕິບັດຢ່າງເປັນເຈົ້າການແລ້ວ, ແນວລາວສ້າງຊາດແຕ່ລະຂັ້ນ ໄດ້ຕັ້ງໜ້າປະຕິບັດພາລະບົດບາດ ເປັນຄັນທຸງເຕົ້າໂຮມຄວາມສາມັກຄີ, ສ້າງຄວາມເປັນປຶກແຜ່ນຂອງທົ່ວປວງຊົນລາວຢ່າງກວ້າງຂວາງ, ໄດ້ເປັນເຈົ້າການ ແລະ ເປັນໃຈກາງຮ່ວມສຳພັນກັບອົງການພາຄີ ແລະ ພາກສ່ວນຕ່າງໆໃນສັງຄົມ ເພື່ອເປີດກວ້າງ, ປຸກລະດົມ, ສ້າງກຳລັງແຮງສັງລວມໃນທົ່ວສັງຄົມ ເຂົ້າຮ່ວມ ແລະ ຊຸກຍູ້ການປົກປັກຮັກສາປະເທດຊາດ ແລະ ພັດທະນາເສດຖະກິດສັງຄົມ, ການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ສ້າງຄວາມຮັ່ງມີຂອງປະຊາຊົນ ບົນຈິດໃຈຂໍ້ແຂ່ງຂັນຮັກຊາດ ແລະ ການພັດທະນາ, ການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ຊຸກຍູ້ສົ່ງເສີມ ແລະ ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ແລະ ປົກປັກຮັກສາສິດຜົນປະໂຫຍດອັນຊອບທຳຂອງປະຊາຊົນ ແລະ ອື່ນໆ. ທັງໝົດນັ້ນໄດ້ປະກອບສ່ວນສຳຄັນເຂົ້າໃນການຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງການເມືອງ, ອັນໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດເຖິງວ່າມີຄວາມຫຍຸ້ງຍາກ ແຕ່ກໍສາມາດຜ່ານຜ່າໄປໄດ້ ແລະ ກ້າວຂຶ້ນໄດ້ໃນບາດກ້າວສຳຄັນ ແລະ ເປັນກຳລັງແຮງໃຫ້ແກ່ການສ້າງທ່ວງທ່າຂະຫຍາຍຕົວຕໍ່ເນື່ອງ. ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນໄດ້ຮັບການປັບປຸງ, ຍົກລະດັບດີຂຶ້ນເປັນກ້າວໆ. ປະຊາຊົນບັນດາເຜົ່າມີຄວາມສາມັກຄີເປັນປຶກແຜ່ນ, ທັງມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດໃນລະດັບທີ່ແນ່ນອນ. ແນວລາວສ້າງຊາດບໍ່ສະເພາະແຕ່ປະຕິບັດວຽກງານພາຍໃນຢ່າງຕັ້ງໜ້າເທົ່ານັ້ນ, ແຕ່ຍັງໄດ້ເຄື່ອນໄຫວການທູດປະຊາຊົນຢ່າງກວ້າງຂວາງ ຕາມແນວທາງນະໂຍບາຍການຕ່າງປະເທດຂອງພັກ ແລະ ລັດເຮົາ. ເສີມຂະຫຍາຍການພົວພັນຮ່ວມມືລະຫວ່າງປະຊາຊົນກັບຫຼາຍປະເທດ, ປະກອບສ່ວນສຳຄັນເຂົ້າໃນການສ້າງຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນກັບນານາປະເທດ, ສ້າງໄດ້ຄວາມໄວ້ເນື້ອເຊື່ອໃຈ ແລະ ສາມາດເປັນກຳລັງແຮງຍາດແຍ່ງການຊ່ວຍເຫຼືອ, ສະໜັບສະໜູນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາໄດ້ເປັນຢ່າງດີ. ຜົນງານອັນສຳຄັນທີ່ພົ້ນເດັ່ນອັນໜຶ່ງ ແມ່ນການພົວພັນທີ່ກວ້າງຂວາງກັບພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ, ເພື່ອສ້າງຄວາມເຂົ້າໃຈທີ່ຖືກຕ້ອງຕໍ່ນະໂຍບາຍຂອງພັກ ແລະ ລັດເຮົາ, ເຮັດໃຫ້ເຂົາເຈົ້າເຫັນຄວາມເປັນຈິງຂອງການພັດທະນາຂອງປະເທດເຮົາ ແລະ ຫວາຍໜ້າມາຫາປະເທດຊາດນັບມື້ນັບຫຼາຍຂຶ້ນ. ຜົນສຳເລັດດັ່ງກ່າວ ແມ່ນຍ້ອນຄະນະກຳມະການສູນກາງແນວລາວສ້າງຊາດທີ່ຕິດພັນກັບຄະນະພັກ, ອົງການປົກຄອງທ້ອງຖິ່ນ ແລະ ອົງການແຕ່ລະຂັ້ນ ທີ່ເຕົ້າໂຮມເອົາກຳລັງແຮງຈາກພະນັກງານປະຕິວັດອາວຸໂສ, ຜູ້ຊົງຄຸນວຸດທິ ແລະ ປະຊາຊົນບັນດາເຜົ່າທຸກຊັ້ນຄົນ, ທຸກສາສະໜາ, ເພດໄວ ໄດ້ເຊີດຊູນ້ຳໃຈຮັກຊາດ, ມີຄວາມສາມັກຄີເປັນຈິດໜຶ່ງໃຈດຽວກັນ, ພ້ອມກັນປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາ. ນອກນັ້ນ, ບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນກໍໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງ ແລະ ລ້ຳຄ່າແກ່ປະຊາຊົນລາວ, ກໍຄືຕໍ່ການປະຕິບັດໜ້າທີ່ຂອງແນວລາວສ້າງຊາດ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍຕາງໜ້າໃຫ້ພັກ, ລັດ ແລະ ໃນນາມສ່ວນຕົວ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດອັນໃຫຍ່ຫຼວງທີ່ແນວລາວສ້າງຊາດແຕ່ລະຂັ້ນຍາດມາໄດ້ຢ່າງສຸດອົກສຸດໃຈໃນໂອກາດນີ້. ຮຽນຄະນະປະທານ, ບັນດາທ່ານ, ບັນດາສະຫາຍ, ແຂກທີ່ມີກຽດທີ່ຮັກແພງ ແລະ ນັບຖືທັງຫຼາຍ, ພວກເຮົາມີຄວາມເອກອ້າງທະນົງໃຈຕໍ່ຜົນສຳເລັດທີ່ຍາດມາໄດ້. ແຕ່ພ້ອມດຽວກັນນັ້ນກໍຕ້ອງເຫັນແຈ້ງນຳກັນວ່າ ວຽກງານແນວໂຮມຂອງປະເທດເຮົາກໍຍັງມີຫຼາຍດ້ານ ແລະ ມີຫຼາຍບັນຫາທີ່ຈະຕ້ອງໄດ້ເພີ່ມທະວີປັບປຸງ ແລະ ຍົກລະດັບຂຶ້ນຕື່ມ ເພື່ອໃຫ້ທຽມທັນກັບຄວາມຮຽກຮ້ອງຕ້ອງການຂອງການເລັ່ງທວງຂອງສະພາບການປັດຈຸບັນ ແລະ ຕໍ່ໜ້າ, ເຊິ່ງລາຍລະອຽດໄດ້ສ່ອງແສງອອກຢ່າງລະອຽດເລິກເຊິ່ງສົມຄວນແລ້ວ ໃນລາຍງານການເມືອງຂອງກອງປະຊຸມໃຫຍ່ທີ່ຜ່ານໄປມື້ວານນີ້ ແລະ ກອງປະຊຸມໄດ້ຮັບຮອງເອົາແລ້ວນັ້ນ. ຂ້າພະເຈົ້າມີຄວາມເຫັນດີເປັນເອກະພາບສູງຕໍ່ຄວາມຕັດສິນໃຈທີ່ຈະບຸກບືນສູ້ຊົນ, ຊຶ່ງໄດ້ມີການກຳນົດໃນບັນດາຄາດໝາຍໃຫຍ່, ທິດທາງໜ້າທີ່ວຽກລະອຽດແຕ່ລະດ້ານໃນຊຸມປີຕໍ່ໜ້າ, ລວມທັງແຜນພັດທະນາແນວລາວສ້າງຊາດ ທີ່ໄດ້ສະເໜີໄປມື້ວານນີ້. ບັນດາທ່ານ, ບັນດາສະຫາຍທີ່ຮັກແພງທັງຫຼາຍ, ປະເທດຊາດຂອງພວກເຮົາພວມໄດ້ຮັບການພັດທະນາຢ່າງຕໍ່ເນື່ອງ ພາຍໃຕ້ກະແສແຫ່ງການພັດທະນາ ແລະ ການເຊື່ອມໂຍງ, ການຫັນເປັນດິຈິທັລທີ່ດຳເນີນໄປໃນຂອບເຂດທົ່ວໂລກ. ຂະນະດຽວກັນນັ້ນ, ໃນເງື່ອນໄຂສະພາບແວດລ້ອມທັງຂອງພາກພື້ນ ແລະ ສາກົນທີ່ມີການປ່ຽນແປງຢ່າງວ່ອງໄວ, ສັບສົນ, ສະຫຼັບຊັບຊ້ອນ ແລະ ມີຄວາມຫຼໍ່ແຫຼມຫຼາຍປະການ ທີ່ເປັນໄພຂົ່ມຂູ່ຕໍ່ສັນຕິພາບ ແລະ ສະຖຽນລະພາບ ແລະ ຄວາມໝັ້ນຄົງຂອງໂລກ. ເວລາດຽວກັນນັ້ນກໍສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມ ແລະ ຊີວິດການເປັນຢູ່ຂອງປະຊາຊົນໃນໂລກ ແລະ ຂອງໃນປະເທດຂອງພວກເຮົາ ເປັນຕົ້ນ ວິກິດການທາງດ້ານພະລັງງານ, ການຂາດແຄນນ້ຳມັນເຊື້ອໄຟ ແລະ ອື່ນໆ ເຊິ່ງເປັນສິ່ງທ້າທາຍທົດສອບທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນເຮົາ ຕ້ອງໄດ້ບຸກປືນສູ້ຊົນຜ່ານຜ່າໄປໃຫ້ໄດ້ ເພື່ອບັນລຸຄາດໝາຍທີ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາໄດ້ວາງອອກ. ນັ້ນແມ່ນ ກອງປະຊຸມໃຫຍ່ຄັ້ງທີ 12 ໄດ້ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ແລ້ວ, ໄດ້ວາງວິໄສທັດ, ໜ້າທີ່ຍຸດທະສາດຂອງການປະຕິວັດ, ເສັ້ນທາງກ້າວເດີນຂອງປະເທດຊາດຮອດປີ 2055 ສູ້ຊົນໃຫ້ປະເທດຂອງພວກເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງ ແລະ ສູງຂຶ້ນ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ. ສອງ, ຍຸດທະສາດການພັດທະນາ 10 ປີ 2026-2036 ແມ່ນສືບຕໍ່ດຳເນີນການສ້າງ, ປັບປຸງ, ຍົກລະດັບບັນດາປະຖົມປັດໄຈຕົ້ນຕໍໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນ, ຍົກສູງຄວາມເປັນເຈົ້າຕົນເອງ, ສືບຕໍ່ກໍ່ສ້າງພື້ນຖານການພັດທະນາໃຫ້ໜັກແໜ້ນ. ຄືສູ້ຊົນໃຫ້ກາຍເປັນປະເທດທີ່ມີລາຍຮັບປານກາງ ແລະ ຄ່ອຍໆຫຍັບເຂົ້າສູ່ການມີລາຍຮັບປານກາງສູງເທື່ອລະກ້າວ. ໄລຍະ 2031 ເຖິງ 2036 ລວມຍອດຜະລິດຕະພັນພາຍໃນ GDP ຂອງປະເທດ ສູ້ຊົນໃຫ້ເພີ່ມຂຶ້ນ ໃຫ້ບັນລຸ 7 ເປີເຊັນຕໍ່ປີຂຶ້ນໄປ. ເກັບລາຍຮັບໃຫ້ບັນລຸໄດ້ 23 ເຖິງ 24 ເປີເຊັນຂອງ GDP. ແຜນພັດທະນາເສດຖະກິດສັງຄົມຂອງແຫ່ງຊາດຄັ້ງທີ 10 ໃນ 5 ປີຕໍ່ໜ້າ ແມ່ນຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມ, ທາງດ້ານການເມືອງສັງຄົມ, ເອກະລາດ, ອຳນາດທິປະໄຕ ໄດ້ຮັບການປົກປັກຮັກສາຢ່າງໝັ້ນຄົງ. ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ຍົກລະດັບການແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ເປັນວາລະແຫ່ງຊາດ, ສູ້ຊົນໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອຕົວເລກດຽວ. ອັດຕາເຕີບໂຕຂອງລວມຍອດຜະລິດຕະພັນ ສູ້ຊົນໃຫ້ເພີ່ມຂຶ້ນ 6 ເປີເຊັນຂຶ້ນໄປ. ເພື່ອເຮັດໃຫ້ບັນດາຄາດໝາຍທີ່ວາງອອກນັ້ນບັນລຸຜົນສຳເລັດ, ພັກເຮົາກຳນົດມາດຕະການສຳຄັນເລັ່ງດ່ວນຈຳນວນໜຶ່ງ ເພື່ອດຳເນີນການຈັດຕັ້ງປະຕິບັດດັ່ງນີ້. ໜຶ່ງ, ປະຕິຮູບລະບອບລະບຽບການຕ່າງໆໃຫ້ໂປ່ງໃສ, ຫຼຸດຜ່ອນຂອດຂັ້ນ ແລະ ຍົກສູງປະສິດທິພາບ ແລະ ຄວາມສາມາດໃນການບໍລິຫານປະເທດ, ຕິດພັນກັບການຊຸກຍູ້ການຫັນເປັນທັນສະໄໝ, ຫັນເປັນດິຈິທັລ, ການແບ່ງຂັ້ນຄຸ້ມຄອງ, ແບ່ງສິດໃຫ້ຈະແຈ້ງຂາດຕົວ ແລະ ສ້າງສະພາບແວດລ້ອມທີ່ດີເພື່ອການລົງທຶນ ແລະ ດຳເນີນການຜະລິດທຸລະກິດໃຫ້ມີຄວາມສະດວກວ່ອງໄວ ແລະ ມີຄວາມສາມາດສູງຂຶ້ນໃນການແຂ່ງຂັນ. ອັນທີສອງ, ປຸກລະດົມ ແລະ ຍູ້ແຮງຂະບວນການພັດທະນາປະເທດຊາດ ໃຫ້ຂຶ້ນສູ່ລະດັບສູງ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ບຸກບືນສູ້ຊົນ, ເຮັດໃຫ້ປະຊາຊົນຮູ້ທຳມາຫາກິນແບບໃໝ່, ມີວິຖີຊີວິດແບບໃໝ່ກ້າວໜ້າ ແລະ ສ້າງໃຫ້ວິສາຫະກິດຂອງລັດ ແລະ ຂອງເອກະຊົນເຂັ້ມແຂງໄປຕາມໆກັນ ແລະ ຮັ່ງມີຂຶ້ນ, ນຳພາຊຸກຍູ້ການປະຕິບັດແນວທາງກໍ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງທ່ວງທ່າໃນການພັດທະນາທີ່ຍືນຍົງ, ເຊື່ອມໂຍງກັບສາກົນ, ຫັນປ່ຽນຈາກສັງຄົມຊົມໃຊ້ໄປສູ່ສັງຄົມແຫ່ງການຜະລິດໃຫ້ໄດ້ເປັນຮູບປະທຳ. ອັນທີສາມ, ປ່ຽນແປງໃໝ່ຮອບດ້ານວຽກງານຄຸ້ມຄອງ ແລະ ແນໃສ່ຍົກສູງປະສິດທິຜົນການຂຸດຄົ້ນ ແລະ ນຳໃຊ້ແຫຼ່ງຊັບພະຍາກອນທຳມະຊາດ ເປັນຕົ້ນແມ່ນຂົງເຂດບໍ່ແຮ່, ຊັບພະຍາກອນນ້ຳ, ທີ່ດິນ ໃຫ້ກາຍເປັນການຜະລິດທີ່ຍືນຍົງ, ເພີ່ມທະວີການບໍລິຫານທີ່ດີ, ສ້າງຄວາມໂປ່ງໃສ, ຕ້ານສະກັດກັ້ນການສໍ້ລາດບັງຫຼວງ ແລະ ອື່ນໆອີກ, ເຊິ່ງໄດ້ກຳນົດໄວ້ໃນມະຕິຂອງກອງປະຊຸມໃຫຍ່ ແລະ ມາດຕະການຕ່າງໆທີ່ໄດ້ລະບຸໄວ້ໃນມະຕິຂອງກອງປະຊຸມສູນກາງຄັ້ງທີ 2 ນັ້ນມາແລ້ວ. ບົນຈິດໃຈດັ່ງກ່າວນັ້ນ, ແນວລາວສ້າງຊາດແຕ່ລະຂັ້ນ ຕ້ອງຕັ້ງໜ້າເສີມຂະຫຍາຍບົດບາດ ເປັນຄັນທຸງເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ ບົນພື້ນຖານພັນທະພາບກຳມະກອນ, ຊາວກະສິກອນ, ນັກຮຽນຮູ້, ປັນຍາຊົນປະຕິວັດ ແລະ ຜູ້ປະກອບການ ເພື່ອເສີມຂະຫຍາຍມູນເຊື້ອຮັກຊາດ, ມານະຈິດປະຕິວັດ, ຍົກສູງຄວາມຮັບຜິດຊອບ, ສະຕິຊາດເອກະລາດເປັນເຈົ້າຕົນເອງ, ແຂ່ງຂັນພັດທະນາຢ່າງແຂງແຮງ ແລະ ຂຶ້ນສູ່ລະດັບສູງ, ຮ່ວມກັບສູນກາງພັກ, ສະພາແຫ່ງຊາດ, ລັດຖະບານ, ຄະນະພັກ, ອົງການປົກຄອງທຸກຂັ້ນ ນຳພາຊີ້ນຳ ແລະ ບັນຊາການຈັດຕັ້ງປະຕິບັດຕົວຈິງຢ່າງເປັນເຈົ້າການ, ເອກະພາບ ແລະ ແທດເຖິງ ເພື່ອຈັດຕັ້ງປະຕິບັດຄາດໝາຍສູ້ຊົນດັ່ງກ່າວໃຫ້ປາກົດຜົນເປັນຈິງ ໂດຍຕ້ອງເອົາໃຈໃສ່ບາງດ້ານດັ່ງນີ້. ໜຶ່ງ, ເວລານີ້ຍິ່ງກວ່າເວລາໃດໝົດ, ພວກເຮົາຕ້ອງໃຫ້ຄວາມສຳຄັນຕໍ່ການສືບຕໍ່ຢ່າງຕັ້ງໜ້າໃນການເສີມຂະຫຍາຍທີ່ຕັ້ງບົດບາດຂອງແນວລາວສ້າງຊາດ ໃນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງຊາດ, ເຊີດຊູສະຕິເປັນເຈົ້າ, ຄວາມເປັນເອກະພາບເປັນອັນໜຶ່ງອັນດຽວ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງປະເທດຊາດ, ບໍ່ໃຫ້ອິດທິກຳລັງໃດໆມາມ້າງເພ ແລະ ທຳລາຍໄດ້, ຕ້ານບັນດາໜໍ່ແໜງການສວຍໃຊ້ສາສະໜາ, ບັນຫາສິດທິມະນຸດ, ບັນຫາປະຊາທິປະໄຕແບບຈອມປອມ ເຂົ້າມາມ້າງເພປະເທດຊາດຂອງພວກເຮົາ, ເພື່ອຫັນເອົາແນວຄິດຂອງຄົນລາວເຜົ່າຕ່າງໆ ໄປສູ່ຄວາມແຕກແຍກ, ການແບ່ງຊັ້ນວັນນະ, ແບ່ງແຍກຄວາມສາມັກຄີ, ຕັ້ງໜ້າເຂົ້າຮ່ວມໃນຂະບວນການສະກັດກັ້ນບັນດາປາກົດການຫຍໍ້ທໍ້ ເຊັ່ນ ບັນຫາຢາເສບຕິດ, ໄພສັງຄົມ, ການສວຍໃຊ້ຖານະຕຳແໜ່ງເພື່ອຜົນປະໂຫຍດສ່ວນຕົວໃນຖັນແຖວພະນັກງານ ແລະ ການສໍ້ລາດບັງຫຼວງ, ການຟຸມເຟືອຍ ແລະ ອື່ນໆ. ອັນທີສອງ, ແນວລາວສ້າງຊາດ ແລະ ບັນດາອົງການຈັດຕັ້ງການເມືອງສັງຄົມ ຕ້ອງຍົກສູງຄວາມຮັບຜິດຊອບ ໃນການເສີມຂະຫຍາຍບົດບາດ ຕິດຕາມກວດກາສຽງສະທ້ອນຂອງສັງຄົມໃນການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດແນວທາງນະໂຍບາຍ ລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆຂອງລັດ. ເສີມຂະຫຍາຍປະຊາທິປະໄຕໃນສັງຄົມຢ່າງມີຈຸດສຸມ, ສ້າງກົນໄກ ແລະ ລະບຽບການສົ່ງເສີມ ແລະ ຮັບປະກັນໃຫ້ມະຫາຊົນໄດ້ເຂົ້າຮ່ວມກວດກາການເຄື່ອນໄຫວຂອງພັກ, ຂອງອົງການລັດ, ຕິດຕາມກວດກາຜູ້ປະຕິບັດໜ້າທີ່ ແລະ ແຈ້ງຂ່າວໃຫ້ການຈັດຕັ້ງຢ່າງທັນການດ້ວຍຄວາມເປັນຈິງ ແລະ ສະເໜີອອກດ້ວຍຄວາມສ້າງສັນ. ບົນພື້ນຖານຫຼັກການ ໃຫ້ປະຊາຊົນຮູ້, ປະຊາຊົນປຶກສາຫາລື, ປະຊາຊົນເຂົ້າຮ່ວມ, ປະຊາຊົນກວດກາ ແລະ ປະຊາຊົນໄດ້ຮັບຜົນປະໂຫຍດ. ສາມ, ແນວລາວສ້າງຊາດຕ້ອງປ່ຽນແປງຢ່າງແຂງແຮງວິທີຂົນຂວາຍມະຫາຊົນ ດ້ວຍຫຼາຍຮູບແບບ, ຫຼາຍຮູບການ, ຫຼີກລ່ຽງການຫັນເປັນແບບບໍລິຫານອ້ອຍຕ້ອຍ. ຕ້ອງສືບຕໍ່ຍຶດໝັ້ນແບບແຜນທີ່ຖືເອົາການຂົນຂວາຍຊັກຊວນ, ການປຶກສາຫາລື, ການປະສານສົມທົບ, ຄວາມເປັນເອກະພາບ ແລະ ຮ່ວມສຳພັນເປັນພື້ນຖານໃນການເຄື່ອນໄຫວຂອງຕົນ. ປັບປຸງແບບແຜນວິທີ, ເນື້ອໃນ ແລະ ຮູບການເຄື່ອນໄຫວໃຫ້ສອດຄ່ອງ, ອຸດົມຮັ່ງມີ, ຫຼາຍຮູບຫຼາຍສີ, ເໝາະສົມກັບເງື່ອນໄຂໃນໄລຍະໃໝ່ ທີ່ແທດເໝາະກັບແຕ່ລະເປົ້າໝາຍ. ຕ້ອງຫັນການເຄື່ອນໄຫວ, ການລົງຮາກຖານ, ເຈືອຈານເຂົ້າກັບມະຫາຊົນ ແລະ ຂະບວນການໃນວຽກງານຕົວຈິງ, ໃກ້ຊິດກັບປະຊາຊົນ, ກັບຮາກຖານແນວລາວສ້າງຊາດຢູ່ແຕ່ລະທ້ອງຖິ່ນ, ບ້ານ, ຕາແສງ, ເມືອງ ຕ້ອງໄດ້ມີໜ້າທີ່ເຕົ້າໂຮມຄວາມສາມັກຄີ. ເວລາດຽວກັນນັ້ນ, ຕ້ອງເປັນຜູ້ໄກ່ເກ່ຍຄວາມຂັດແຍ່ງທີ່ເກີດຂຶ້ນໃນທ້ອງຖິ່ນ, ໃນຊຸມຊົນ ຢ່າງມີຄວາມນິ້ມນວນ, ເປັນທຳ ແລະ ສັກສິດ, ແລະ ສັກສິດ. ວຽກອັນນີ້ເຮັດມາໄດ້ດີພໍສົມຄວນຢູ່ແຕ່ລະຮາກຖານ, ແຕ່ຕ້ອງໄດ້ເພີ່ມທະວີຕື່ມອີກ, ເພີ່ມທະວີຕື່ມອີກ ໃຫ້ໄດ້ສາມຄຳຂວັນນັ້ນ: ນິ້ມນວນ, ເປັນທຳ ແລະ ສັກສິດ. ອັນນີ້ສຳຄັນຫຼາຍ. ສີ່, ຕັ້ງໜ້າປຸກລະດົມປະຊາຊົນລາວບັນດາເຜົ່າ ສ້າງວິຖີຊີວິດແບບໃໝ່, ແບບແຜນການດຳລົງຊີວິດ, ຮູ້ທຳມາຫາກິນແບບໃໝ່ທີ່ກ້າວໜ້າ, ຮູ້ນຳໃຊ້ທ່າແຮງຂອງແຕ່ລະທ້ອງຖິ່ນ, ຂອງແຕ່ລະຄອບຄົວ ເພື່ອເຮັດໃຫ້ແນວທາງນະໂຍບາຍສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເກີດຂຶ້ນ ແລະ ຕັ້ງໜ້າ ແລະ ເປັນເຈົ້າການເຂົ້າຮ່ວມວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ. ສືບຕໍ່ຈັດຕັ້ງປະຕິບັດໂຄງການສ້າງກອງທຶນບ້ານສາມັກຄີ ແລະ ພັດທະນາ ດ້ວຍຮູບແບບການຮ່ວມມືລະຫວ່າງແນວລາວສ້າງຊາດ, ນັກທຸລະກິດ ແລະ ປະຊາຊົນ, ສ້າງໄດ້ຮູບແບບການທຳມາຫາກິນທີ່ກ້າວໜ້າຂອງປະຊາຊົນ ທີ່ມີລັກສະນະຂະຫຍາຍຕົວ, ຕໍ່ຍອດ, ຄົ້ນຄວ້າວິທີນຳພາປະຊາຊົນຮູ້ດຳເນີນການຜະລິດເປັນສິນຄ້າ, ສ້າງກອງທຶນພັດທະນາຢູ່ທ້ອງຖິ່ນ, ສ້າງເປັນໜ່ວຍຜະລິດລວມໝູ່ ເພື່ອສົ່ງເສີມການຜະລິດ ແລະ ການຈຳໜ່າຍ ເພື່ອກ້າວຂຶ້ນເປັນສະຫະກອນເທື່ອລະກ້າວ. ມີແຕ່ການສ້າງໃຫ້ການຈັດຕັ້ງ ການຜະລິດທີ່ໝັ້ນຄົງ, ໃຫ້ມີການຈັດຕັ້ງການຜະລິດທີ່ໝັ້ນຄົງ ແລະ ກ້າວໜ້າເທົ່ານັ້ນ ຈຶ່ງສາມາດເຮັດໃຫ້ຊຸມຊົນຊັ້ນຄົນຕ່າງໆເຂົ້າເຖິງສິນເຊື່ອໄດ້ ເພື່ອຕໍ່ຍອດໃຫ້ຂະຫຍາຍຕົວໄດ້. ການປະຕິບັດທິດດັ່ງກ່າວ ແມ່ນເປົ້າໝາຍແມ່ນເຮັດໃຫ້ປະຊາຊົນກ້າວສູ່ຄວາມຢູ່ດີກິນດີ ແລະ ກ້າວສູ່ການປົດປ່ອຍອອກຈາກຄວາມທຸກຍາກຂາດເຂີນໄດ້. ອັນທີຫ້າ ເພີ່ມທະວີຄວາມສາມັກຄີສາກົນ ແລະ ເປີດກວ້າງສາຍພົວພັນການທູດປະຊາຊົນ ຕາມແນວທາງຕ່າງປະເທດຂອງພັກ ແລະ ລັດເຮົາ, ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືກັບອົງການແນວໂຮມ ແລະ ການຈັດຕັ້ງປະຊາຊົນຂອງປະເທດເພື່ອນມິດທີ່ມີມູນເຊື້ອ, ປະເທດເພື່ອນບ້ານໃກ້ຄຽງ, ອົງການຈັດຕັ້ງສາກົນ ເພື່ອຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອ ປະກອບສ່ວນເຂົ້າໃນໂຄງການພັດທະນາເສດຖະກິດສັງຄົມຢູ່ປະເທດເຮົາ. ສຳລັບແນວລາວສ້າງຊາດນັ້ນ ຢູ່ທ້ອງຖິ່ນນັ້ນ ຕ້ອງໄດ້ເພີ່ມທະວີສາຍພົວພັນມິດຕະພາບ ແລະ ຄວາມສາມັກຄີກັບປະຊາຊົນບັນດາປະເທດເພື່ອນບ້ານ ທີ່ມີຊາຍແດນຕິດກັບປະເທດເຮົາ, ແນໃສ່ຂົນຂວາຍປະຊາຊົນປະຕິບັດແນວທາງນະໂຍບາຍໃນການປົກປັກຮັກສາຊາຍແດນ, ເຂດນ້ຳດິນແດນຂອງຕົນ, ສ້າງຊາຍແດນໃຫ້ເປັນຊາຍແດນສັນຕິພາບ, ມິດຕະພາບ ແລະ ການຮ່ວມມື ແລະ ການພັດທະນາ ທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດກັບປະຊາຊົນປະເທດທີ່ມີຊາຍແດນຕິດຈອດກັບປະເທດຂອງພວກເຮົາ ເພື່ອປະກອບສ່ວນເຂົ້າໃນການເສີມສ້າງສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາ. ສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນໃຫ້ຖືກຕ້ອງຕາມລະບຽບ, ເພື່ອແລກປ່ຽນວັດທະນະທຳ, ດຶງດູດການລົງທຶນ, ການຄ້າ, ການທ່ອງທ່ຽວໃຫ້ນັບມື້ນັບຫຼາຍຂຶ້ນ. ອັນທີຫົກ, ສືບຕໍ່ເຕົ້າໂຮມຂົນຂວາຍ ແລະ ສ້າງເງື່ອນໄຂໃຫ້ຄົນລາວຢູ່ຕ່າງປະເທດທີ່ມີຈິດໃຈຮັກເຊື້ອແພງຊາດ ອວາຍໜ້າມາຫາປະເທດຊາດ ເພື່ອປະກອບສ່ວນເຂົ້າໃນການພັດທະນາປະເທດຊາດ. ພ້ອມກັນນັ້ນກໍເອົາໃຈໃສ່ປຸກລະດົມຊາວຕ່າງດ້າວ, ຊາວຕ່າງປະເທດທີ່ດຳລົງຊີວິດ ແລະ ທຳມາຫາກິນ ແລະ ປະຕິບັດໜ້າທີ່ຢູ່ປະເທດຂອງພວກເຮົາ ໃຫ້ຮັບຮູ້ເຂົ້າໃຈ ແລະ ເຄົາລົບລະບຽບກົດໝາຍ, ວັດທະນະທຳ, ຮີດຄອງປະເພນີຂອງລາວ ແລະ ມີຄວາມສາມັກຄີກັບປະຊາຊົນລາວບັນດາເຜົ່າ, ທັງປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຂອງພວກເຮົາ. ຮຽນບັນດາສະຫາຍ, ເພື່ອນມິດ, ແຂກທີ່ມີກຽດ, ຜູ້ແທນກອງປະຊຸມໃຫຍ່ທີ່ຮັກແພງນັບຖື, ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 12 ໄດ້ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 250 ສະຫາຍ, ໃນນັ້ນມີຍິງ 55 ສະຫາຍ. ເຊິ່ງແມ່ນຕົວແທນທີ່ດີເດັ່ນຂອງຊົນຊັ້ນກຳມະກອນ, ຊາວກະສິກອນ, ນັກຮຽນຮູ້, ປັນຍາຊົນ, ຕົວແທນຂອງບັນດາເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວຕ່າງໆ ເພື່ອສືບຕໍ່ເປັນຫຼັກແຫຼ່ງແກ່ນສານໃນການເຄື່ອນໄຫວ, ນຳພາຊີ້ນຳວຽກງານແນວໂຮມຂອງປະເທດເຮົາໃນຊຸມປີຕໍ່ໜ້າ. ຂ້າພະເຈົ້າເຊື່ອໝັ້ນວ່າ ຄະນະກຳມະການສູນກາງແນວລາວສ້າງຊາດ, ຄະນະກຳມະການແນວລາວສ້າງຊາດຂັ້ນຕ່າງໆ ຈະຕັ້ງໜ້າເສີມຂະຫຍາຍມູນເຊື້ອອັນດີງາມ, ມູນເຊື້ອອັນລ້ຳເລີດຂອງຕົນ ເພື່ອຫັນໃຫ້ເປັນການກະທຳຕົວຈິງ. ເຮັດໃຫ້ເນື້ອໃນຈິດໃຈກອງປະຊຸມໃຫຍ່ຂອງແນວລາວສ້າງຊາດ ທົ່ວປະເທດຄັ້ງທີ 12 ນີ້ ໄດ້ຮັບການຜັນຂະຫຍາຍ ຈັດຕັ້ງປະຕິບັດເຂົ້າສູ່ລວງເລິກ ແລະ ໄດ້ຮັບຜົນສຳເລັດເປັນຢ່າງດີ, ປະກອບສ່ວນສຳຄັນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ ຕາມແນວທາງປ່ຽນແປງໃໝ່ທີ່ໄດ້ວາງອອກໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ສ້າງພື້ນຖານ ແລະ ທ່ວງທ່າໃໝ່ ເພື່ອນຳເອົາປະເທດເຮົາຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ກ້າວສູ່ຈຸດໝາຍທີ່ວາງໄວ້ໃນບາດກ້າວຕໍ່ໄປຢ່າງບໍ່ຢຸດຢັ້ງ. ສະຫາຍປະທານກອງປະຊຸມ, ປະທານສູນກາງແນວລາວສ້າງຊາດ ໄດ້ເວົ້າມາເມື່ອກີ້ນີ້ ມີສີ່ຂໍ້ໃຫຍ່ທີ່ຈະບຸກບືນເຮັດ. ແນວລາວສ້າງຊາດຕ້ອງເປີດກວ້າງ, ແນວລາວສ້າງຊາດຕ້ອງໃຫ້ມີຄວາມເຂັ້ມແຂງ, ແນວລາວສ້າງຊາດຕ້ອງບຸກທະລຸ ແລະ ສຳຄັນທີ່ສຸດ ຕ້ອງເປັນປຶກແຜ່ນແໜ້ນໜາ, ເປັນປຶກແຜ່ນແໜ້ນໜາ ຮັບມືໃຫ້ໄດ້ກັບສະຖານະພາບທີ່ຈະເກີດຂຶ້ນຕໍ່ປະເທດຂອງພວກເຮົາ. ດ້ວຍມູນເຊື້ອອັນດີງາມ, ອັນສະຫງ່າລາສີຂອງແນວລາວອິດສະຫຼະ, ແນວລາວຮັກຊາດໃນເມື່ອກ່ອນ, ບົດຮຽນປະສົບການອັນລ້ຳຄ່າຂອງສູນກາງແນວລາວສ້າງຊາດໃນໄລຍະໃໝ່, ດ້ວຍແສງສະຫວ່າງຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຂ້າພະເຈົ້າມີຄວາມເຊື່ອໝັ້ນຢ່າງໜັກແໜ້ນວ່າ ຄະນະກຳມະການແນວລາວສ້າງຊາດທີ່ມີສະຫາຍ ກີແກ້ວ ໄຂຄຳພິທູນ ເປັນປະທານນັ້ນ ຈະພ້ອມກັນກັບພີ່ນ້ອງຮ່ວມຊາດທຸກຊົນເຜົ່າ, ທຸກເພດໄວ, ເສີມຂະຫຍາຍນ້ຳໃຈຮັກຊາດ, ຄວາມສາມັກຄີເປັນປຶກແຜ່ນ, ອຸທິດສະຕິປັນຍາເຫື່ອແຮງ ແລະ ຄວາມຮູ້ຄວາມສາມາດ ປະກອບສ່ວນເຂົ້າໃນພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ກ້າວຂຶ້ນຢ່າງໜັກແໜ້ນ ດ້ວຍຜົນງານ ແລະ ໄຊຊະນະໃໝ່ທີ່ມີຄຸນນະພາບ ແລະ ປະສິດທິຜົນສູງກວ່າເກົ່າ. ຂໍອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງແນວລາວສ້າງຊາດຄັ້ງທີ 12 ຈົ່ງປະສົບຜົນສຳເລັດຢ່າງຈົບງາມ. ອວຍພອນໃຫ້ບັນດາສະຫາຍຜູ້ແທນກອງປະຊຸມ ແລະ ແຂກທີ່ມີກຽດ ຈົ່ງມີສຸຂະພາບເຂັ້ມແຂງ ແລະ ອວຍພອນໃຫ້ບັນດາສະຫາຍທີ່ໄດ້ຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງແນວລາວສ້າງຊາດຄັ້ງທີ 12 ນີ້ ຈົ່ງໃຫ້ມີຄວາມສຸກໃນຊີວິດ, ມີຜົນສຳເລັດໃນການປະຕິບັດໜ້າທີ່ອັນມີໄຊໃນແຕ່ນີ້ຕໍ່ໄປ 5 ປີ. ຂໍຂອບໃຈຫຼາຍໆ. ຂໍຈົບ.